ສະຫວັດດີຄັບທ່ານຜູ້ຊົມ. ຖະໜົນໝາຍເລກ 2 ນະຮະ ຝັ່ງນີ້ບ່າວຕ້ອມເຫັນບໍ່? ເຫັນ. ມາຍາມໃດກໍເຫັນ ມາຍາມໃດ ແມ່ນ ກໍບໍ່ພາດນະຮະ. ແມ່ນ ສຳລັບການຣີວິວຂອງພວກເຮົາເນາະ ພີ່ນ້ອງເນາະ ມື້ນີ້ເຮົາຈະເຫັນທາງດ່ວນທີ່ຢູ່ຂ້າງເທິງນີ້ບໍ່ ບ່າວຕ້ອມ? ເຫັນຢູ່ ເຫັນຢູ່. ທີແລກນະທ່ານຜູ້ຊົມນະ ບ່າວວິນກໍບໍ່ຮູ້ນະ ວ່າຖະໜົນເສັ້ນນີ້ນີ້ຮະ ຫຼືວ່າການກໍ່ສ້າງປູນ ຫຼືວ່າທາງລອຍຟ້າຢູ່ແຖວໃສກໍແລ້ວແຕ່ ແມ່ນ ຈະມີອາຍຸການໃຊ້ງານ. ໂຕນີ້ກໍສົງໄສຄືກັນວ່າ ອາຍຸການໃຊ້ງານມັນໄດ້ກີ່ປີຫວາ? ມັນເຖິງຮອດ 100 ປີບໍ່? ເຮີ້ຍ ເຖິງຮອດ 100 ປີ ພີ່ນ້ອງເອີຍນະ ເຫັນຢູ່ນີ້ເນາະ. ແມ່ນ. ທີແລກບ່າວໂບຄິດວ່າຈະໃຊ້ໄປໄດ້ຕະຫຼອດເລີຍ. ແມ່ນໆໆ. ບໍ່ແມ່ນນະ ມີອາຍຸການໃຊ້ງານຂອງສະຖານທີ່ແຫ່ງນັ້ນນະ ເພິ່ນບອກວ່າຂຶ້ນຢູ່ກັບລົດແລ່ນຫຼາຍ ລົດແລ່ນໜ້ອຍ ເພິ່ນວ່າ. ແມ່ນຕິ? ໂອ້ຍ ແມ່ນອ້າຍ ແມ່ນໆ ເພິ່ນວ່າ ອາຍຸການໃຊ້ງານຂອງການສ້າງທາງດ່ວນຄອນກຣີດນີ້ນະ ໂດຍທົ່ວໄປແລ້ວເພິ່ນອອກແບບໃຫ້ໃຊ້ງານໄດ້ປະມານ 20 ເຖິງ 50 ປີ ວ່າຊັ້ນນະ. 20 ປີເຖິງ 50 ປີ. ແມ່ນ. ຕາມອາຍຸການໃຊ້ງານ. ແມ່ນ ແລ້ວກໍຂຶ້ນຢູ່ກັບປະລິມານຂອງການຈະລາຈອນ ແລະ ປັດໄຈອື່ນໆອີກ ເພິ່ນວ່າ. ອໍ ແລ້ວປັດໄຈອື່ນໆນີ້ມັນອີສັງນີ້ອ້າຍ? ກໍຍັງວ່າຢູ່ ປັດໄຈອີກອື່ນໆນີ້ຄືອີຫຍັງ? ຫຼືວ່າຄວາມໝາຍຄືວ່າ ໄອ້ລົດມັນແລ່ນຫຼາຍ ຫຼືວ່າແລ່ນໜ້ອຍ? ກໍຊິແມ່ນຕົວະ ຕາກແດດຕາກຝົນຊີ້ນະ. ຕາກແດດຕາກຝົນ. ແລ້ວກໍສຳລັບທາງດ່ວນນະຮະ ທີ່ມີປະລິມານການຈະລາຈອນໜ້ອຍນະ ອາດມີອາຍຸການໃຊ້ງານ 20 ເຖິງ 30 ປີ. ເອົ້າ ຄືເປັນຈັ່ງຊັ້ນ? ຄືເປັນຈັ່ງຊັ້ນ ພີ່ນ້ອງເອີຍ? ຄືວ່າຈັ່ງຊັ້ນ? ໃຊ້ໜ້ອຍວ່າອາຍຸໜ້ອຍ ໃຊ້ຫຼາຍວ່າເພີ່ມຂຶ້ນ ວ່າຊັ້ນນະ. ເອົ້າ. ໃນຂະນະທາງດ່ວນທີ່ມີປະລິມານການຈະລາຈອນ ອາດມີອາຍຸການໃຊ້ງານ 20 ເຖິງ 25 ປີ. ໂອ້ໂຫ. ເອົ້າ ຂ້ອຍຄິດວ່າ ໄອ້ການທີ່ໃຊ້ງານແບບວ່າລົດຂຶ້ນໜ້ອຍ ລົດມັນສັນຈອນໜ້ອຍ ນຶກວ່າມັນຊິໄດ້ຫຼາຍປີ. ຄືຈັ່ງວ່າແຫຼະ. ຄືຈະວ່າບໍ່ໄດ້ໃຊ້ບໍລິການ ຫຼືບໍ່ໃຊ້ການສັນຈອນ ຄືຈະວ່າອາຍຸສັ້ນລົງ. ຈັ່ງວ່າ ຄືວ່າຈັ່ງຊັ້ນຫວາ? ກໍແລ້ວແຕ່ປັດໄຈອື່ນໆ ປັດໄຈອື່ນໆນີ້ມັນອີສັງເນາະ? ມັນອີຫຍັງເນາະ ພີ່ນ້ອງເນາະ ນີ້ຮະ. ນີ້ແຫຼະສິ່ງທີ່ບ່າວໂບເອງເຫັນ ແລ້ວກໍຜ່ານໄປຜ່ານມານະ ພີ່ນ້ອງຄັບ. ຄລິບວິດີໂອນີ້ນະຮະ ບ່າວໂບເອງຖ່າຍທຳນະຮະ ໃຫ້ທ່ານຜູ້ຊົມເຫັນລ່າສຸດເລີຍກັບບ່າວທອງນີ້. ແມ່ນ ລ່າສຸດ. ຖະໜົນເນີ້ຍ ເຫັນຖະໜົນເນີ້ຍ ເຫັນເສົາເນີ້ຍ ໂອ້ໂຫ ເພິ່ນບອກວ່າລາຄາແພງນະ 10 ລ້ານ ເຮັດໝູ່ບ້ານກໍໄດ້ ເຮັດເຮືອນກໍໄດ້ວ່າຊັ້ນ. ໂອ້ ເສົາຕົ້ນໜຶ່ງ. ໂອ້ ໄດ້ເດ້ ອີ່ຫຼີເດ້. ກໍຊິອີ່ຫຼີຕົວະອ້າຍ. 10 ລ້ານນີ້ເຮັດໄດ້ທັງໝູ່ບ້ານເລີຍເດ້. ວ້າຍ ພຸ້ນແລ້ວນີ້ນະ ເສົາຕົ້ນດຽວນີ້ນະ. ແຕ່ວ່າຜ່ານໄປກາຍມາຫຼາຍເທື່ອ ເຫັນເສົາກໍ ໂອ້ໂຫ ອອນຊອນ ພີ່ນ້ອງເອີຍນະ. ແມ່ນ. ຫຼັງຈາກທີ່ບ່າວໂບກັບມາຈາກຝັ່ງລາວ ມື້ນີ້ກໍມີໂອກາດມາຣີວິວຖະໜົນຂອງປະເທດໄທອີກແລ້ວ. ແມ່ນ. ນີ້ລອຍຟ້າຕັ້ງແຕ່ທາງແຍກຕ່າງລະດັບບາງປະອິນພຸ້ນເດ້ອ້າຍ. ບາງປະອິນ. ແມ່ນ ເຊື່ອມຕໍ່ຖະໜົນໝາຍເລກ 290 ນະ ບ່າວທອງ. ໂອ້ ເປັນທາງວົງແຫວນລອບເມືອງຈັງຫວັດນະຄອນລາຊະສີມາ. ເປັນທາງລອບເມືອງ. ໂອ້ຍ ຖະໜົນເສັ້ນນີ້ໄປເຊື່ອມຕໍ່ກັບທາງວົງແຫວນລອບເມືອງ. ອໍ ນະຄອນລາຊະສີມາ ແລ້ວໄປພຸ້ນແຫຼະ ຮອດໂຄລາດພຸ້ນແຫຼະ. ໂອ້ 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 ໂອ້. ຄືທາງຖະໜົນເສັ້ນນີ້ມາຕັ້ງແຕ່ພຸ້ນແຫຼະ ບາງປະອິນພຸ້ນ. ບາງປະອິນ. ເຊື່ອມຕໍ່ກັບອັນພຸ້ນເດ້ ເຊື່ອມຕໍ່ກັບທາງດ່ວນການຈະນາໝາຍເລກ 9 ທາງດ້ານທິດຕາເວັນອອກຂອງກຸງເທບເດ້ ເຫັນບໍ່? ເຊື່ອມຕໍ່ ທີ່ເພິ່ນເຮັດໃໝ່ ແຕ່ເພິ່ນຍັງບໍ່ທັນເປີດໃຊ້. ໂອ້ ແຕ່ວ່າໄອ້ເຂົາເຈົ້າບໍ່ທັນໄດ້ເປີດໃຊ້ເນາະ. ແລ້ວຈະເບິ່ງນີ້ ໄລຍະທາງນີ້ເກືອບ 200 ກິໂລແມັດ. ເກືອບ 200 ກິໂລແມັດ. ໂອ້ຍ 196 ຫຼື 98 ກິໂລແມັດນີ້ນະ. ອໍ ໂຫ ຖືວ່າຍາວ ຍາວສົມຄວນເດ້ ຍາວທີ່ສຸດເດ້. ໂອ້ຍ ແຕ່ວ່າມັນໄກສ່ຳເຫີ. ໂອ້ ບໍ່ໄດ້ໄກເດ້. ເຈົ້າເບິ່ງ ເຈົ້າເບິ່ງ ຕັ້ງແຕ່ພຸ້ນມານີ້ ຫ້ວຍ ເກືອບເຄິ່ງມື້ພຸ້ນເດ້. ເກືອບເຄິ່ງມື້ເດ້ແລ່ນນີ້. ໂອ້ ບັກແດງນະ ເກືອບເຄິ່ງມື້ວ່າຊັ້ນແດ່. ຫຼັງຈາກທີ່ບ່າວໂບໄປຝັ່ງລາວ ຣີວິວຖະໜົນໃຫ້ພີ່ນ້ອງເບິ່ງແດ່ ທ່ານຜູ້ຊົມແປກໃຈບໍ່? ເປັນຫຍັງບ່າວໂບເຫັນເມືອງໄທເຖິງໄດ້ມີອາການທີ່ບອກເລີຍວ່າຕື່ນເຕັ້ນນະຮະ? ສ່ວນໜຶ່ງກໍມາຈາກອິນເຕີເທນນະ ສ່ວນໜຶ່ງກໍມາຈາກທີ່ຕົວເອງເຄີຍເຫັນຄັ້ງແລກ ແຕ່ວ່າບໍ່ໄດ້ຖ່າຍຄລິບ ເລີຍຢາກຖ່າຍທອດອາການຄັ້ງແລກໃຫ້ທ່ານຜູ້ຊົມໄດ້ເຫັນ. ເບິ່ງອ້າຍທອງໃຫ້ເບິ່ງທີລະ. ປາດໂທ້ ໝ່ອງນີ້ທຳໄມມັນງາມແຮງ ງາມຄັກອີ່ຫຼີ. ອອນຊອນໃຈ ອັດສະຈັນໃຈ ພີ່ນ້ອງເອີຍ. ແມ່ນ. ເມືອງໄທ ໄທແລນເນີ້ຍ ຄືຈະເລີນແທ້ ປະເທດໄທ ບ່າວທອງເອີຍ. ກໍຍັງວ່າຄືຈະເລີນເອົາແທ້ເອົາວ່າ ກໍຍັງວ່າ ໂອ້ຍ ແມ່ນແຫຼະ. ແບບວ່າມີໂຄງການຂຶ້ນມາຢ່າງມາກມາຍມະຫາສານ. ທີ່ວ່າມີ FC ຄົນໄທບາງຄົນເພິ່ນບອກວ່າ ບ່າວໂບ ເພິ່ນວ່າ ອັນນີ້ຂະໜາດມີການໂກງກິນເດ້ ເພິ່ນວ່າ. ໂອ້ຍ ວ່າ ຍັງສ່ຳນີ້ ເພິ່ນວ່າຖ້າບ່າວໂບກິນ ຊິບໍ່ປູດ້ວຍທອງຄຳ ໂອ້ ສຳລັບປະເທດໄທ. ປາໂທ້ ເຈົ້າວ່າຈັກແມ່ນຈັກບໍ່ແມ່ນ ບ່າວໂບກໍບໍ່ຮູ້ເດີພີ່ນ້ອງເດີ. ຍັງຂະໜາດນີ້ນະ. ນີ້ໆໆໆ ດຽວເບິ່ງແດ່. ປາໂທ້ ເບິ່ງ ເບິ່ງນີ້ ທາງຖະໜົນພີ່ນ້ອງເອີຍ ນີ້ເບິ່ງ ສີ່ເລນພຸ້ນເດ້ນີ້. ສີ່ເລນ ສີ່ເລນເລີຍ. ສີ່ເລນເລີຍເດ້ນີ້. ຈັ່ງໃດດຽວນີ້? ເອົ້າ ນີ້ກໍເສັ້ນຂາວໆນີ້ເດ້ ເຂົາຂີດ ເຂົາເຈົ້າຂີດນະ. ແມ່ນ ນີ້ສີ່ເລນນີ້ ເສັ້ນຂີດນີ້ສາມເສັ້ນ ຖະໜົນກໍສີ່ເລນຕົວະ ພຸ້ນນະ. ປາດ ໂອ້ຍ ໝ່ອງນີ້ງາມຂະໜາດ ເໝືອນກັບ ສິບປະກຳ ປະຕິມາກຳ. ເອີ ປະຕິມາກຳ. ປາດໂທ້ ປະຕິໂທ ປະຕິທັງ ງາມແຮງ. ງາມ ຍາວໄປໂຄ້ງຂຶ້ນໂຄ້ງ. ແມ່ນ. ປານວ່າມັງກອນພັງງາດເລີຍ. ເອີ ໂອ້ຍ. ເຫັນແລ້ວຢາກໄດ້ພີ່ນ້ອງເອີຍ ເຫັນແລ້ວຢາກເອົາໄປໄວ້ບ້ານເດ້. ແມ່ນ. ຂາຍນາມາໃສ່ເຮັດເສົາຕົ້ນໜຶ່ງໄວ້ກາງທົ່ງນາໄດ້ບໍ່? ໂອ້ ມັນຊິພໍຢູ່ບໍ່ເດ? ບໍ່ພໍບໍ່ອ້າຍ ຄືຊິບໍ່ພໍ. ເອົ້າ ຂາຍນາຊື້ເສົາຕົ້ນໜຶ່ງມັນບໍ່ພໍເດ້ຂ້ອຍວ່າ. ແມ່ນ. ຂໍໄດ້ຊື່ນຊົມ ຂໍໄດ້ເຫັນນຳເມືອງໄທໄປ. ແມ່ນ ກໍແລ້ວກັນນະພີ່ນ້ອງເອີຍ ນີ້ຮະ ໂອກາດໜ້າຟ້າໃໝ່ ຖ້າເປັນໄປໄດ້ບ້ານເຮົາຄືຊິມີເດ້ບ່າວທອງ. ບໍ່ແນ່ ບໍ່ແນ່ ຊົ່ວລູກຊົ່ວຫຼານ. ແຕ່ວ່າບ່າວໂບກໍຍັງສົງໄສຢູ່ເດ້ພີ່ນ້ອງເອີຍ ນີ້ຮະ ອາຍຸການໃຊ້ງານ 20 ເຖິງ 50 ປີ. ເອີ. ແລ້ວວົງເງິນທີ່ເພິ່ນກໍ່ສ້າງນີ້ ເພິ່ນຈະຄຸ້ມຄ່າຢູ່ບໍ່ນໍ ເພິ່ນຈະຄຸ້ມຄ່າຢູ່ບໍ່ນໍ ກັບການລົງທຶນເດ້ບ່າວທອງ. ຂ້ອຍວ່ານະ 50 ປີກໍຍັງດີເດ້ ວ່າ 50 ປີກໍຖືວ່າດົນເຕີບຢູ່ເດ້ ອັນວ່າໄອ້ 20 30 ປີນີ້ຕິ. ເອົ້າ ອ້າຍ ອາຍຸການໃຊ້ງານພຽງແຕ່ 20 ເຖິງ 50 ປີ ໂອ້ຍ ປະເທດບ້ານເຮົາເນາະ ພີ່ນ້ອງຂໍອະນຸຍາດເດີ ເພິ່ນຄື 99 ປີ. ເອີ ກໍຍັງວ່າຢູ່ ຢູ່ບ້ານຂ້ອຍນີ້ 99 ປີ. ເຮັດທາງຖະໜົນຫັ້ນນະ. ແຕ່ວ່າ 99 ປີ. ເອີ ແຕ່ວ່າເບິ່ງຕິນີ້ ອັນນີ້ທາງລອຍຟ້າ ທາງດ່ວນເດ້ນີ້ ກໍຍັງອາຍຸການໃຊ້ງານມັນຍັງມີຂີດຈຳກັດ. ເອົາຈັ່ງຊີ້ພີ່ນ້ອງເອີຍນະ ຂໍຂໍ້ມູນທີ່ຖືກຕ້ອງຈາກ FC ຄົນໄທກໍແລ້ວກັນນະ ແມ່ນ ແລະວ່າອາຍຸການໃຊ້ງານຈິງໆນະ ຈັກປີເນາະພີ່ນ້ອງເນາະ. ແມ່ນ. ແລ້ວຂຶ້ນກັບປັດໄຈອື່ນໆນີ້ ຄືປັດໄຈອີ່ຫຍັງນະ ຢາກຮູ້ນະທ່ານຜູ້ຊົມຄັບ ສິ່ງທີ່ຢາກຮູ້ນີ້ຄືປັດໄຈອີ່ຫຍັງນະ. ໂອ້ ທ່ານຜູ້ຊົມ ທ່ານຜູ້ຊົມ ປະເທດໄທ ໄທແລນ ໄທແລນເນຍ ໂອ້ໂຫ ເມືອງໄທເອີຍ ພີ່ນ້ອງເອີຍ ເຫັນແລ້ວອອນຊອນເນຍ ສະຫວັດດີທັກທາຍພີ່ນ້ອງບ້ານເຮົານຳແດ່ນະ ເຫັນແລ້ວເປັນຈັ່ງໃດ ເຫັນແລ້ວເປັນຈັ່ງໃດ ນີ້ຄືຖະໜົນເສັ້ນໃໝ່ທີ່ບ່າວໂບຖ່າຍໃຫ້ເບິ່ງ ນະມື້ນີ້ ເວລານີ້ນະ ມອງໄປຝັ່ງຊ້າຍຈະເປັນເຂື່ອນນ້ຳລຳຕະຄອງ ແມ່ນ ແລະມອງເຫັນລົດໄຟຟ້າທີ່ເຈາະພູເຂົາໄປໄດ້ບໍ່? ແມ່ນ ເຈາະພູເຂົາ ພູເຂົາ ແບບວ່າມຸດດິນໄປເລີຍນະ. ມຸດດິນໄປເລີຍວ່າ. ແມ່ນ ມຸດດິນໄປເລີຍນະ ອັນນັ້ນລົດໄຟຄວາມເລັວສູງນັ້ນນະ. ໄປເລີຍເລີຍບໍ່ມາຕິ? ໂອ້ຍ ກໍໄປກັບ ໄປກັບຫັ້ນແຫຼະ. ໄປກັບ ແມ່ນ ໄປກັບ ໄປກັບຫັ້ນລະ ແມ່ນ. ເອົ້າ ມອງໄປພີ່ນ້ອງເອີຍນະ ຄວາມອັດສະຈັນໃຈນະ ບ້ານພາບວາດ ບ້ານປະຕິມາກຳນະ. ແມ່ນ. ເຫັນດ້ານບົນນະ ເປັນເສັ້ນທາງລອຍຟ້ານະ ເວລາຂຶ້ນໄປດ້ານບົນຈະເປັນພາບບັນຍາກາດອີກວິວ ວິວໜຶ່ງເດ້ພີ່ນ້ອງ. ແມ່ນ. ຕອນນີ້ເພິ່ນກໍຖືວ່າເປີດໃຫ້ໃຊ້ງານປົກກະຕິຢູ່ໃນຊ່ວງປາກຊ່ອງໄປຮອດໂຄລາດເດ້ພີ່ນ້ອງເອີຍນະ. ເພິ່ນວ່າເພິ່ນຍັງບໍ່ທັນເກັບຄ່າຜ່ານທາງນີ້ ເພາະວ່າເພິ່ນຍັງສ້າງຈຸດຜ່ານເກັບເງິນຍັງບໍ່ທັນແລ້ວ. ອໍ ໃຫ້ສັນຈອນໄປກ່ອນ. ສັນຈອນໄປກ່ອນດ້ວຍລົດນ້ອຍເນຍ ລົດບັນທຸກ ແມ່ນ ບໍ່ສາມາດສັນຈອນໄດ້. ແມ່ນ. ຊ່ວງນີ້ເວລານີ້ ຕອນນີ້ບ່າວໂບຢູ່ທີ່ກິໂລແມັດທີ 87 ຂອງຖະໜົນໝາຍເລກ 2 ເດີພີ່ນ້ອງເດີ ຈຸດ ໂອ້ຍ ໄກໆ ອ້າຍທອງ. ຂ້ອຍເບິ່ງນະ ເບິ່ງອີ່ຫຍັງລະ ຄືຈະວ່າເຮົາວາດພາບນີ້ແໝ. ໂອ້ໂຫ ປານນັ້ນບໍ່? ເອີ ແຕ່ວ່າເບິ່ງນີ້ ເບິ່ງຕົວຈິງນີ້ ໂອ້ຍ ງາມກວ່າວາດພາບອີກເດ້ນີ້. ສິລະປະທີ່ເກີດຈາກຝີມືມະນຸດນີ້ແຫຼະອ້າຍ. ແມ່ນ. ເຫັນແລ້ວບໍ່ ເຫັນແລ້ວບໍ່? ໂອ້ຍ ພໍ່ອີ່ແມ່ເອີຍ ປະເທດໄທ ສຸດຍອດ ສຸດຍອດປະເທດໄທ ເວົ້າເລື່ອງການກໍ່ສ້າງນີ້ ໂອ້ໂຫ ອັນດັບໜຶ່ງເລີຍ. ໄທແລນເນາະ. ແມ່ນ. ປະເທດໄທເກັ່ງໃນການກໍ່ສ້າງ ເກັ່ງໃນການວິສະວະອອກແບບເນຍ ເລື່ອງອອກແບບ. ນີ້ແຫຼະຄືປະເທດໄທ ຢາກໃຫ້ທ່ານຜູ້ຊົມໄດ້ເຫັນ ແລະ ຢາກໃຫ້ທ່ານຜູ້ຊົມໄດ້ເກັບພາບບັນຍາກາດນີ້ໄວ້ ລວມທັງບ່າວໂບເອງນະ ບັນທຶກການເດີນທາງຂອງບ່າວໂບນະ. ຄລິບວິດີໂອນີ້ ທ່ານໃດທີ່ມັກ ແລະ ຊື່ນຊອບ ກໍຢ່າລືມເດີພີ່ນ້ອງເດີ ກົດໄລເປັນກຳລັງໃຈໃຫ້ບ່າວໂບກັບບ່າວທອງນະ. ແມ່ນ. ກົດກະດິ່ງແຈ້ງເຕືອນ ສິ່ງທີ່ສຳຄັນ ຊ່ອຍສະໜັບສະໜູນເຮົາສອງຄົນໂດຍການບໍ່ກົດຂ້າມໂຄສະນາເດ້ອ້າຍ. ແມ່ນໆໆ. ເອົາ ພີ່ນ້ອງ ສຳລັບຄລິບນີ້ກໍຊິລາພຽງເທົ່ານີ້ ດຽວພົບກັນໃໝ່ຄລິບໜ້າ. ສະຫວັດດີຄັບ. ສະຫວັດດີຄັບຜົມ.